ຄ້າງ ແລ້ວກໍເປັນໜີ້ເປັນສິນນະ ບ່າວລາວໄດ້ຄິດໄລ່ກັບທາງທີມງານເຂົາ ບ່າວບອດ ບ່າວໂອລີແລ້ວວ່າ ຄືນ້ອງຕຸກນີ້ເຂົ້າໃຈຜິດ ພີ່ນ້ອງເອີຍ ວ່າ ນາງໄດ້ຍິນຢູ່ວ່າຈະເວົ້າ ເວົ້າອຸບຢູ່ ເຂົ້າໃຈຜິດວ່າຄ່າເລືອດນີ້ ແບບຢືມເງິນ ຢືມເງິນນັ້ນ ພີ່ນ້ອງມານີ້ 2,000 ແມ່ນບໍ່? 2,000 2,000 ກໍຕົກຢູ່ລ້ານເທົ່າໃດ? ເຂົາໄລ່ກັນໄວ້ ລ້ານສີ່ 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 ເດີ ຈະໄລ່ໃຫ້ຟັງ ລ້ານສີ່ ເດີ ຟັງເດີ ແຄ່ລ້ານສີ່ ທີ່ຢືມເຂົາມາ 2,000 ນະ ແຄ່ລ້ານສີ່ ແລະບາດນີ້ມັນກໍບໍ່ພໍເລືອດ ເງິນລ້ານສີ່ນະ ແລະມື້ໜ້າບ່າວແສນໃຫ້ມາອີກລ້ານຫ້າແມ່ນບໍ່? ແລ້ວກະແມ່ນໆ ໄປຍື່ນເອົາຢາ ແລ້ວກະທີ່ມັນບໍ່ພໍເລືອດຖົງໜຶ່ງນະ ກະຄືເອົາເງິນຈຳນວນນັ້ນມາຕື່ມໃສ່ໂຕລ້ານສີ່ນັ້ນເດີ ແລະທີ່ວ່າເປັນໜີ້ນະ ບໍ່ແມ່ນ 2 ລ້ານ 2 ເດ້ ບໍ່ແມ່ນ 2 ລ້ານ 2 ວ່າຢືມເຂົານະ ຄືນ້ອງຕຸກເຂົ້າໃຈນະ ບໍ່ແມ່ນ ຢືມເຂົານະລ້ານສີ່ ຢືມເຂົານະລ້ານສີ່ ແລ້ວກໍມາບວກຄ່າລົດລ້ານຫ້າ ເປັນ 2 ລ້ານ 9 ນີ້ບອກນາງໃຫ້ເຂົ້າໃຈ ທັງເບິດນະ 2 ລ້ານ 9 ທີ່ເວົ້າໄປໃນຄລິບນະວ່າ 3 ລ້ານ 7 ມັນບໍ່ແມ່ນ ນອກຈາກວ່າຊິເປັນໜີ້ທາງອື່ນ ຫຼືວ່າໜີ້ໄປຢືມຜູ້ອື່ນມາແບບນີ້ ໄປຢືມທາງໃດມາອີກບໍ່? ນອກຈາກຢືມ 2,000 ນີ້ ໄດ້ຢືມທາງໃດອີກບໍ່? ຖາມພໍ່ ພໍ່ວ່າແນວໃດ? ບໍ່ໄດ້ຢືມທາງໃດ ເທົ່ານັ້ນເນາະ ຢືມແຕ່ນຳຫຼານຫັ້ນແຫຼະ 2,000 ມັນເປັນເລືອດ ແຄ່ນັ້ນເນາະ ແມ່ນ ອໍ ບ່າວລາວ ເອົາດອງລາວຢືມເງິນ 2,000 ນຳຫຼານລາວເນາະ ໂດຍ ຕ້ອງໃຫ້ລາວມານັ່ງຄຽງຂ້າງ ກັນ ລ້ານໜຶ່ງ ໄປນຳລູກມື້ນັ້ນນຳ ເຈົ້າກໍຢືມເງິນອີກ ແມ່ນ ເຈົ້າມາ ຖາມເຂົາດອງແມ່ ລາວບໍ່ມີພໍກີບ ເຈົ້າມາເຂົ້າກ້ອງເບິ່ງ ມາອະທິບາຍ ລາວບໍ່ໄດ້ມີພໍກີບເລີຍ ລາວບໍ່ໄດ້ຖາມວ່າລາວນັ່ງຢູ່ນີ້ ແມ່ນບໍ່ດອກ? ເຈົ້າຢືມໃຜ? ອ້າວ ກໍຢືມນ້ອງສາວຄົນໃນບ້ານນີ້ແລ້ວ ເຈົ້າກໍຢືມເງິນຄືກັນ ແມ່ນ ອ້າວ ໄປໂຮງໝໍ ບໍ່ມີຈັກກີບ ອໍ ບໍ່ມີຈັກກີບ ແລ້ວໃຊ້ເຂົາແລ້ວບໍ່ດຽວນີ້? ຍັງຫັ້ນແຫຼ້ວ ຢູ່ວ່າເວົ້າກັນຢູ່ກັບແຕ່ດອງຫັ້ນ ດຽວໃສ່ກັນຢູ່ນະ ຊຸຄົນຊຸບໍ່ມີ ມັນກໍຂາດບ່ອນກິວຢູ່ວ່າເຮັດໃດ ຄັນຫາເງິນກໍຄືເວົ້າກັບແຕ່ດອງແຫຼະ ກໍ ສະຫຼຸບແລ້ວລາວນີ້ເປັນໜີ້ເທົ່າໃດ? ລ້ານໜຶ່ງ ລ້ານໜຶ່ງ ລາວນະລ້ານໜຶ່ງ ແມ່ນ ເຈົ້າໄປຢືມມາພານາງຕຸກໄປຫາໝໍບໍ່? ພາລູກໄປມື້ນັ້ນໂລດແຫຼະ ໄປເມືອງໄຊບູລີເນາະ ແມ່ນ ໄດ້ຊື້ຜ້າອ້ອມຜ້າຫ້ອງ ຊື້ຢາ ແລ່ນເອກະສົງເອກະສານ ໄປຊື້ຢາຢູ່ຄລີນິກແມ່ ແມ່ນະ ຊື້ຢູ່ຄລີນິກກໍ 300,000 ແລ່ນເອກະສານ ເປັນ 3 ລ້ານເທົ່າໃດ? 3 ລ້ານ 9 ຢ້ານ 3 ລ້ານ 7 ເປັນ 3 ລ້ານ 9 ເພີ່ມຂຶ້ນໄປອີກ ມື້ນັ້ນລາວກໍຈັກໜ້າຈັກຫຼັງວ່າດອກ ເວົ້າວ່າດອກ ແມ່ນບໍ່? ເພິ່ນເວົ້າໃຫ້ຟັງຢູ່ບໍ່? ອ້າວ ກໍອ້ອຍແອ່ນກັນເນາະ ເວົ້າໄດ້ເນາະ ອ້າວ ຖາມແມ່ຈ່ອຍບາດ ຄັນມັນບໍ່ມີເຮັດໄດ້ຊະ ກໍໄດ້ແລ່ນດອງ ມີບ່ອນໃດແດ່ ລາວກໍຄິດບໍ່ອອກຄືກັນ ລາວມາພີ້ລາວກໍຈັ່ງຄິດອອກຫານ້ອງ ໄປຢືມພີ່ນ້ອງເນາະ ອັນນີ້ ແມ່ນ ຢືມນ້ອງສາວ ນ້ອງສາວ ນ້ອງຮັກນ້ອງແພງນີ້ແຫຼະ ບໍ່ແມ່ນນ້ອງຄິງດອກ ໂດຍໆ ກໍຖືວ່ານ້ອງແຫຼະ ບັດເພິ່ນວ່າມື້ໃດບາດນີ້ຊິໄປຄືນ? ຈັກວ່າມື້ໃດແຫຼະ ມື້ມີ ບໍ່ມີ ມື້ມີເນາະ ມື້ມີ ວ່າຊັ້ນ ຄັນຊິຕອບວ່າຊິເອົາໃສ ເພິ່ນເຮັດວຽກງານວ່າຕ່າງເດືອນ ຕັດອ້ອຍທີ່ເຂົາເວົ້າກັນນະ ເງິນລ້ານ ບໍ່ຮູ້ ຕົວນີ້ເຮົາບໍ່ຮູ້ ຖາມ ບໍ່ຖາມ ມາລາວບໍ່ຖາມ ຖາມບໍ່ ເຂົາໃຫ້ຖາມ ຖາມແຕ່ໜີ້ ສ່ວນເງິນຢ່າງອື່ນບໍ່ຮູ້ ກໍຄືເປັນໜີ້ ເບິດເທົ່ານັ້ນ ລະກໍແມ່ກໍບໍ່ມີ ລະກໍເພິ່ນວ່າຊິສົ່ງ ກໍບໍ່ຈັກແນວເຮັດ ພາກັນເຮັດ ບໍ່ຈັກແນວເວົ້າ ຢາກເອົາມາສົ່ງດອງນະ ເອົາເມືອນະ ດອງເຮົາບໍ່ມີເງິນ ເວົ້າແລ້ວລາວກໍບໍ່ຕັດສິນເດ້ ລາວວ່າຊິເຮັດໃດຊັ້ນ ຖາມແພດຕາມໝໍເພິ່ນ ຈຶ່ງວ່າໄດ້ຕັດສິນໃຈມາພີ້ແຫຼະ ບໍ່ມີກໍບໍ່ມີແຫຼະ ບໍ່ມີກໍໄປ ໂດຍ ແລ້ວກໍຕິດໜີ້ລົດ ແລ້ວຕອນນີ້ຄ່າຢູກຄ່າຢານີ້ຄືຈ່າຍໄປແລ້ວແມ່ນບໍ່? ແມ່ນ ເບິດແລ້ວ ຢານີ້ຍັງແຕ່ຄ່າລົດເພິ່ນເອົາມາສົ່ງຊື່ ເບິດແລ້ວເນາະ ເທົ່າເງິນອັນນັ້ນແຕ່ແມ່ຈ່າຍແລ້ວ ຢືມເພິ່ນນັ້ນແຫຼະຈ່າຍກໍໄດ້ ມັນມີແຕ່ຊ່ຳນັ້ນນະ ໄດ້ຊ່ຳນັ້ນ ແຕ່ດອງລາວກໍຊອກຫາບໍ່ໄດ້ ໂອ້ຍ ຄັນວ່າເງິນນັ້ນນີ້ກໍໄປຊື້ຢົງຊື້ຢາ ຊື້ນັ້ນຊື້ນີ້ກໍຊິເບິດແລ້ວວ່າ ເງິນນັ້ນທີ່ວ່າ ເງິນນາງຕຸກຕັດອ້ອຍ ນາງຕຸກກັບຜົວໄປຕັດອ້ອຍຫັ້ນນະ ວ່າໄດ້ເງິນລ້ານໜຶ່ງຊະບໍ? ໂອ້ຍ ພໍໄດ້ຍິນແຕ່ເພິ່ນເວົ້າ ຈັກໄດ້ຍິນອັນທີມງານເວົ້າ ທີມງານນະໃຊ້ເງິນນະມັນຫາ ນີ້ຖາມເຖົ້າດອງນັ່ງຢູ່ນີ້ນີ້ ແມ່ນບໍ່ນ້ອງຕຸກ? ໄປຕັດອ້ອຍກັບຜົວ ຕັດອ້ອຍມັນກໍໄດ້ ມັນກໍພໍແຕ່ໄດ້ກິນ ແລ້ວມັນມີເງິນເກັບເປັນລ້ານ ໂອ້ຍ ເກັບຢູ່ໃສເດ ຕັດອ້ອຍກະ ເກັບກະຕັດອ້ອຍຄູ່ມື້ກະ ນ້ອງກະຊື້ເຂົ້າ ແລ້ວກະຊື້ຫຍັງກິນ. ຖາມແມ່ນີ້ນະ ຂອງກິນຂອງເຂົ້າແມ່ຍັງໄດ້ໄປສົ່ງແຕ່ລະມື້ນະ ວ່າລາວເຮັດແກງເຮືອນສົ່ງລູກຢູ່ປ່າ. ມັນກິນ ແນວນັ້ນ ພໍໄດ້ກິນໄປຫັ້ນແຫຼະ ມັນກະໄດ້ ຫາໄດ້ 300,000 ບັດເທື່ອບັດຢຸດງານເດີ ບັດຢຸດຊະກ່ອນ ສອງມື້ສາມມື້ ບັດ ຢຸດມາໃຊ້ມາກິນແລ້ວ ກໍແມ່ນ ກິນແລ້ວເບິດແລ້ວ 300,000 ຍັງບໍ່ໄດ້ຢູ່ ບັດນີ້ຍັງບໍ່ໄດ້ມີງານເຮັດ ແບບນັ້ນນະ ກະເຮັດຢູ່ ທາງເຂົາເຮັດເຂົາກະເຮັດປົກກະຕິເຂົາ. ຄືແມ່ໄປຕັດອ້ອຍກະໄດ້ບໍ່ 100 ກະໄດ້ແສນປາຍ. ໂທດເດີ ແລະທາງແມ່ຍ່ານີ້ກະບໍ່ມີບໍ່ ແບບວ່າເອົາເງິນສ່ວນໂຕມາຊ່ອຍລູກໃພ້ລູກຊາຍ? ໂອ້ຍ ບໍ່ລາວກະຄືເວົ້າ ຢ່າສູ່ເວົ້າຫຼາຍ. ຖາມເລື່ອງເງິນນີ້ຫາຍໃຈແລ້ວບໍ່? ຄັນຂ້ອຍມີກະຄືຊິບໍ່ໄດ້ຢືມ. ແມ່ນ ຖາມເລື່ອງເງິນແລ້ວຖອນຫາຍໃຈໂລດ. ເນາະ ມັນບໍ່ມີເນາະ ຊິຫາຍໃຈແລ້ວ ຂ້ອຍຊັ້ນກະບໍ່ເວົ້າແລ້ວ ກັບດອງເອົາເມືອບໍ່ ດອງ ດອງຕັດສິນໄດ໋ ລູກດອງໄດ໋. ຄັນເອົາເມືອນີ້ ແມ່ນວ່າ ບໍ່ລອດເນາະ. ແລ້ວແຕ່ ບໍ່ລອດແລ້ວ ເຂົາວ່າ ເຈົ້າຄິດວ່ານ້ອງຕຸກນີ້ຖ້າເມືອຊິລອດບໍ່? ໂອ້ຍ ໄປຈັກແລ້ວເນາະ ດອກ ມັນຄຸມເນາະ. ເບິ່ງລະ ເບິ່ງອາການນະ ຮ່າງກາຍ. ຕົ້ມນ້ຳຮ້ອນ ຢູ່ໃຜກິນນ້ຳຮ້ອນເບິດເທົ່ານັ້ນແຫຼະ. ແມ່ນ ເພາະວ່າເລືອດ ຢ້ານວ່າເລືອດມັນນັ້ນແຫຼະ ຄືເພິ່ນເວົ້າ ເລືອດຕົກນັ້ນ ເລືອດ ໜ້ອຍ. ຄຳວ່າມັນມື້ນັ້ນກະກຳລັງນະ ມັນກະເຮັດ ເພິ່ນກະເມື່ອຍຢູ່ບໍ່? ມັນກະບໍ່ໄດ້ເມື່ອຍດອກ. ບໍ່ໄດ້ເມື່ອຍ. ບໍ່ໄດ້ເມື່ອຍ ທໍ່ແຕ່ວ່າ ຄືວ່າໜາວບໍ່ ຫຼືວ່າໃດບໍ່ຕຸກ? ມາຮອດມື້ອີກນະ ເຮົາມີແຕ່ໜາວຢູ່. ມັນໜາວ ໜາວ ມັນໜາວ ເປີດແອ ຕຶດໆໆໆຢູ່ເທົ່ານັ້ນແຫຼະ ມັນວ່າເມື່ອຍບໍ່ລູກ? ມັນປົກກະຕິແລ້ວ ຄັນຄອດໃໝ່ມັນຊິສັ່ນບໍ່? ຕຸກເອີຍ ເມື່ອຍບໍ່? ບໍ່ໄດ້ເມື່ອຍມັນດອກ. ເບິດ 3 ລ້ານ 9 ທີແລກກະ 3 ລ້ານ 7 ເປັນ 3 ລ້ານ 9 ພີ່ນ້ອງເອີຍ ເກືອບ 4 ລ້ານເນາະ. ແມ່ນ ແລ້ວກະມັນກະບໍ່ຮູ້ຂ່າວຫຍັງແນ່ວ່າ ປົກກະຕິມັນດອກ ເດັກນ້ອຍຫາກຖາມວ່າບໍ່ໄດ້ເມື່ອຍ ໂຍ ເຂົາບໍ່ໄດ້ເມື່ອຍ ເອົາເມືອນະ ເມືອຢູ່ໃຜຢູ່ເພິ່ນ ພາສາບ້ານເຮົາແລ້ວວ່າ. ແມ່ນ ກະໂດນເນາະ ລະກະອຶ ເມືອກະເມືອ ເອົ້າ ບໍ່ຮູ້ແນວເຮັດ. ເງິນຈຳນວນນີ້ເດີ ໜ້າຊິເປັນແບບນີ້ເນາະ ເງິນທີ່ທາງອັນແມ່ເພິ່ນໄປຢືມມານີ້ ຄືຊິຄາຄໍລະແລ້ວ ເງິນລ້ານໜຶ່ງເນາະ. ເຈົ້າບໍ່ເປັນຄົນຫາໃຊ້ບາດນີ້? ໂຍ ກະບໍ່ຈັກແລ້ວ ມັນໃຊ້ເນາະ ມີໃຜມີກະເອົາມາໃຊ້ແລ້ວ. ເອົາ ແລ້ວຜູ້ໄປຢືມ ຜູ້ໄປຢືມໃຊ້ໄດ້ບໍ່? ຜູ້ເປັນແມ່ຮັບໄປເດ້ເງິນລ້ານໜຶ່ງ ຈຳນວນ ບໍ່ແມ່ໄດ້ກັບ ແມ່ຫາໃຊ້ບໍ່? ຄືກັນແລ້ວຢືມ ຮັບນຳກັນ. ອໍ ທາງດອງນີ້ກະຮັບຜິດຊອບນຳກັນບໍ່? ແນວນີ້ບໍ່ ໄປຢືມ? ຊິວ່າແນວໃດ ຈະຢືມເພິ່ນ. ອໍ ເພາະວ່າລາວກະຮັບຮູ້ນຳບໍ່ ຕອນເຈົ້າໄປຢືມນະ? ເຮົາກະແລ່ນໄປຫາຢືມເອງ ເຮົາບໍ່ທັນບອກດອກເດ້. ເອົາແນວນີ້ເດີ ເອົາເດີ ເງິນທີ່ວ່າເປັນໜີ້ເປັນສິນນີ້ ຜູ້ໃຫຍ່ທາງບ່າວລາວນີ້ຊິອອກໃຫ້ເດີ. ດຽວບ່າວລາວຊິມອບເງິນຈຳນວນນີ້ໃຫ້ ອອກໃຫ້ ເອົາໄປໃຊ້ໄປຈ່າຍເຂົາ ໃຫ້ມັນວິດເດີ. ບໍ່ ໃຫ້ພາດໃຫ້ພາດ ວ່າຄາຄໍຢູ່ນີ້ ໃຫ້ເອົາໄປຈ່າຍມັນແລ້ວໄດ້ ບໍ່ໃຫ້ວ່າເປັນໜີ້ອີກ. ໂອ້ຍ ແມ່ຮັບປະກັນໂຕນັ້ນນະ. ຖ້າວ່າເພິ່ນມາໄປສົ່ງນ້ອງຕຸກ ເມືອເຮືອນແມ່ ເມືອເອົາເບີພໍ່ອີກ ເອົາເບີລູກແລ້ວກະ ແລ້ວບໍ່ໃຫ້ເວົ້າເດີວ່າຍັງເປັນໜີ້ຜູ້ນັ້ນໂຕນີ້ ເປັນໜີ້ຜູ້ນີ້ເທົ່ານັ້ນເດີ. ບໍ່ໃຫ້ເວົ້າຊ່ອງອື່ນໄດ້ ຈະວ່າຜູ້ເພິ່ນຊິວ່າເດ້ ຜູ້ໃຫຍ່ເພິ່ນນັ້ນແຫຼະ. ແມ່ກະບໍ່ໄດ້ເວົ້າ ແຕ່ວ່າເຫັນບ່າວລາວເອົາເງິນໄປໃຫ້ແລ້ວ ກະຄືຍັງວ່າເປັນໜີ້ ຍັງບໍ່ພໍ ຍັງບໍ່ຈຸກໜີ້ນະ ແບບນີ້ເນາະ. ນະ ພີ່ນ້ອງເອີຍ ເຮົາກະຊິເອົາເງິນຈາກຜູ້ຫຼັກຜູ້ໃຫຍ່ເພິ່ນຊິມອບເງິນໃຫ້ຫັ້ນແຫຼະ. ເອົາເງິນໃຫ້ແລ້ວເຮົາກະຊິເມືອ ພີ່ນ້ອງເອີຍເນາະ. ໂທຫາເບົານັ້ນໃຫ້ແມ່ບໍ່ ເມືອປະແລ້ວບັດ. ເທົ່າໃດກໍທັງເບິດນະ 3 ລ້ານ 9 ເນາະ. 3 ລ້ານ 9 ເງິນນີ້ທັງເບິດນີ້ເງິນ 5 ລ້ານ ແຕ່ບ່າວລາວຊິໃຫ້ແຕ່ 3 ລ້ານ 9 ໃຫ້ແຕ່ຈຸກໜີ້ຫັ້ນກະພໍແລ້ວ. ແຕ່ວ່າຄັນວ່າຢາກໃຫ້ຍາຍຊື້ນ້ຳກິນເດີກະສາທຸແຫຼະ. ຢ່າເວົ້າກັນຢູ່ ເງິນກະບໍ່ມີ ໄປຫາເກັບກະປ໋ອງຕາມແຄມຂອງເວົ້າ. ອັນນີ້ເງິນ ໃຜ ເຈົ້ານະ? ເອີ ຊິປານນັ້ນບໍ່? ຖາມເທົ່າດອງແມ່ລະວ່າ 500 ກະບໍ່ມີເດ້ລະວ່າ. ເງິນ 5 ລ້ານ ເງິນ 5 ລ້ານທັງເບິດນີ້ຊິມອບໃຫ້ເພິ່ນ. ອັນນີ້ບ່າວລາວຊິມອບແນວນີ້ໂລດເດີ. ອັນນີ້ຄືຊິມອບແບບວ່າອອກສື່ເລີຍເນາະ. ເອົາ ອັນນີ້ໃຫ້ແມ່ເພິ່ນລ້ານໜຶ່ງ ນີ້ຄືເອົາໄປໃຊ້ໜີ້ເຂົາ ໃຊ້ໜີ້ເຂົາໃຫ້ມັນແລ້ວ. ໃຊ້ໜີ້ເຂົາ. ບາດນີ້ ອັນນີ້ສ່ວນທີ່ເຫຼືອນີ້ 4 ລ້ານ ພີ່ນ້ອງເອີຍ. 4 ລ້ານ. ຊິມອບໃຫ້ ຈອຍ ທາງອ້າຍຈອຍ ພໍ່ນ້ອງຕຸກ ເປັນຜູ້ໄວ້ໃຊ້ຈ່າຍ ແລ້ວກໍໄປໃຊ້ໜີ້ຄ່າລົດ ຄ່າລົດນະມາໃຫ້ຍາຍເອງ. ແມ່ນ. ຍາຍເປັນຜູ້ເຊັນ. ອັນເດ ຕ້ອງໃຫ້ລາວ ລ້ານຫ້າ. ລ້ານຫ້າ. ເອີ ເຈົ້າກໍຕ້ອງໃຫ້ລາວອີກລ້ານຫ້າ. ຍົກໃຫ້ລາວເລີຍ ໃຫ້ລາວຈ່າຍຄ່າລົດ. ເຮົາໄປຈ່າຍຄ່າລົດ. ອັນນີ້ວ່າລາວຊິຈ່າຍໃຫ້ແບບນີ້ເນາະ. ລາວຄືເຊັນຮັບທາງລົດມາ ເຮົາເຊັນຮັບຜູ້ເຕັ້ນຜູ້ແລ່ນນະ ຂໍເພິ່ນນະ ແມ່ນກໍໄດ້. ອັນນີ້ລ້ານຫ້າເນາະ. ໂດຍ ໂດຍ ໂດຍ. ເປັນ 2 ລ້ານ 5. ໂດຍ. ຄືຈົບທັງ ຈົບ ຄ່າລົດ ແລະກໍຄ່າໜີ້ທີ່ຢືມ. ຄ່າໜີ້ ຄືບໍ່ໄດ້ເປັນໜີ້ເລີຍເດີບາດນີ້ເດີ. ໂດຍ ໂດຍ. ອັນນີ້ກໍຄ່າ ອັນນັ້ນເປັນໜີ້ຢືມມັນ ໂດຍ ຢືມນ້ອງ ຢືມພີ່ນ້ອງມາ 2000 ເດີ ແລ້ວກໍຄ່າຫືດຄ່າຢາຊ່ວງທີ່ເດືອນ 2000 ນີ້ເດີ ຄ່າຫືດຄ່າຢາ ເອົາໄວ້ໃຊ້ຈ່າຍ ກິນໄວ້ໃຊ້ຈ່າຍ ເອົາໄວ້ຢ້ານວ່າເພິ່ນອັນນີ້ ແມ່ນ ໃສ່ດອງ. ນີ້ທັງໝົດນີ້ກໍເຫຼືອຢູ່ 2 ລ້ານ 5 ຊິມອບທາງອ້າຍຈອຍເດີ 2 ລ້ານ 5 ດອງເງິນສອງດອງນີ້ເອົາໄປຄົນລະ 2 ລ້ານ. ເອີ ແບ່ງກັນເລີຍ. ແມ່ນ. ໄປໃຊ້ໜີ້ ຄົນລະເຄິ່ງ ເອົາໄປໃຊ້ໜີ້. ຖືວ່າໜີ້ບໍ່ມີ ບໍ່ມີ ບັດນີ້ ບໍ່ມີ ບໍ່ມີແລ້ວໃດ໋ ບໍ່ແມ່ນເຈົ້າຊິໄປບອກວ່າມີໜີ້ອີກໃດ໋. ນີ້ນະຄືຈົບ. ໂດຍ ອັນນີ້ກະຂໍຂອບຄຸນ ຂອບຄຸນຜູ້ຫຼັກຜູ້ໃຫຍ່ເພິ່ນເນາະ. ແມ່ປ້າ ຂໍຂອບຄຸນ ຂອບຄຸນເດີ ອຸໄລວັນ. ໂດຍ ໂດຍ ຈຳຊື່ບໍ່ໄດ້ ແລ້ວກໍຊິໄດ້ແຕ່ຊ່ຳນີ້. ໂດຍ ຜູ້ໃຫຍ່ໃຈດີ ຂໍຂອບຄຸນ ຂອບຄຸນຜູ້ໃຫຍ່ໃຈດີ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງເດີ. ໂດຍ ເວົ້າດ້ວຍຈອຍ ນາງຕຸກນົບມືຂຶ້ນ. ຜູ້ໃຫຍ່ໃຈດີນະ ຟັງເດີ ຟັງບ່າວລາວຊິເວົ້າ. ຜູ້ໃຫຍ່ໃຈດີຄົນນີ້ນະ ເພິ່ນຢູ່ອອສເຕຣເລຍ. ເພິ່ນເຄີຍຊ່ອຍເຫຼືອເຮັດເຮືອນຫຼັງນີ້ແຫຼະ ທີ່ຊຸມເພິ່ນຢູ່. ໂດຍ. ປະມານ 50,000 ບາດ. ໂດຍ. ເພິ່ນເບິດເຮັດເຮືອນຊ່ອຍ ເພິ່ນຊ່ອຍ 50,000 ບາດ. ຊ່ອຍມາທາງຊ່ອງຢູທູບຫັ້ນແຫຼະ ທາງຄົນທີ່ເຂົ້າໄປຊ່ອຍເຂົານັ້ນແຫຼະ. ໂດຍ ໂດຍ. ແຕ່ບໍ່ກ່ຽວກັບບ່າວລາວດອກຕົວນັ້ນນະ. ເພິ່ນຊິເວົ້າໃຫ້ຟັງຊື່ໆ. ໂດຍ. ເພິ່ນຊ່ອຍທາງອື່ນ ເພິ່ນເຄີຍຊ່ອຍເຫຼືອເຂົາຫັ້ນນະ. ໂດຍ ໂດຍ. ເລີຍເຫັນແລ້ວກໍເລີຍສົງສານ ເພາະວ່າເຂົາກໍບໍ່ມີ ຄືທຸກຄືຍາກອີ່ຫຼີແທ້ ອີ່ຫຍັງປະມານນີ້ ເພິ່ນວ່າຫັ້ນນະເນາະ. ອ່ະ ຂອບຄຸນ ຂອບໃຈແມ່ປ້າອຸໄລວັນ. ຂອບຄຸນ ຂອບຄຸນທາງ ແມ່ປ້າ ແມ່ປ້າອຸໄລວັນ. ໂດຍ. ຂໍໃຫ້ເພິ່ນມີອາຍຸໝັ້ນຂວັນຍືນ ໃຫ້ເຂັ້ມໃຫ້ແຂງ ຫຼືວ່າເພິ່ນໃຫ້ເພິ່ນຢູ່ດີມີແຮງ ເພິ່ນທີ່ມາຊ່ອຍລູກຫຼານໃນເທື່ອນີ້ ຊ່ອຍຊ່ຳນີ້ ຂໍໃຫ້ເພິ່ນຫາເປັນຮ້ອຍເທົ່າພັນເທົ່າ. ໂດຍ ໂດຍ ສາທຸ. ທາງແມ່ເພິ່ນກໍຄືຊິດີໃຈເນາະ ບາດນີ້ໄດ້ເງິນໄປໃຊ້ໜີ້. ໂລ່ງອົກລາວວ່າບໍ່? ດີໃຈແລະຂ້ອງໃຈຢູ່ກັບຂະໜົມມາກັບປິ່ນນາຍຂະໜົມ. ໃຊ້ໜີ້ ໃຊ້ໜີ້ເງິນຄ່າລົດ ນັ້ນນີ້ ບໍ່? ແມ່ນເນາະດອກ ນັດວັນຈັນ. ເອີ ນັດວັນຈັນນີ້ຄືຄ່າລົດບໍ່? ແມ່ນ ຄ່າລົດ. ອັນກໍວ່າລ້ານ ໄດ້ເງິນອັນລ້ານໜຶ່ງນີ້ ເຈົ້ານັດເພິ່ນບໍ່ໄດ້ສະບາດນີ້? ບໍ່ໄດ້ນັດນັ້ນນະ. ຈະພານັ້ນໄດ້ເດີ ວ່າຍັງບໍ່ທັນມີໄດ້. ເອີ ແລ້ວແຕ່ບາດເງິນລ້ານໜຶ່ງນີ້ເຈົ້າໄປ ແມ່ນ ເຈົ້າຊິເອົາໄປຈ່າຍເຂົາເລີຍບໍ່ ຫຼືເຈົ້າຊິເອົາໄປໝູນກ່ອນ ແລ້ວກໍບໍ່ກ່ຽວກັບລູກເດີບາດນີ້ເດີ. ບໍ່ມີອີກເດ້. ໝູນ ລາວໄປໝູນເອງ ກໍລາວຫາໃຊ້ເອງແລ້ວບາດນີ້. ເອົາໄປໃຊ້ເອງ ແມ່ໄດ້ເປັນໜີ້ເອງບາດ. ແມ່ເປັນໜີ້ເອງ. ໂດຍ. ໂດຍ ໂດຍ ໂອເຄ ພີ່ນ້ອງເອີຍເນາະ ມາຕາມນັ້ນແຫຼະເນາະ. ກໍຊິໄດ້ຈົບຄລິບໄວ້ສ່ຳນີ້ ຂໍໃຫ້ເນາະ ລູກເພິ່ນກໍແຂງແຮງໄວໆເນາະ ທັງແມ່ທັງລູກຫັ້ນແຫຼະ. ເມືອເຮືອນເມືອຊານບາດນີ້ກໍຟັງເບິ່ງມື້ອື່ນພີ່ນ້ອງ. ມື້ອື່ນ ມື້ນີ້ນະບໍ່ໄດ້ເມືອດອກ. ຂໍຂອບຄຸນເພິ່ນໃນລູກ. ເອີ ເອີ ໂດຍ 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 ໂອເຄ ໂອເຄ ຕາມນັ້ນແຫຼະເນາະ. ເອົາ ສະບາຍດີບາດນີ້. ໂດຍ ໂດຍ ສະບາຍດີ ສະບາຍດີ. ຂ້ອຍເບິ່ງຄົນນ້ອຍກ່ອນແປັບໜຶ່ງ. ຄົນນ້ອຍ ເບິ່ງລູກຄົນນ້ອຍ. ບໍ່ ຈັກໜ້ອຍຊິເຂົ້າໄປ. ບໍ່ໄດ້ເອົາເມືອນະ ຢ່ານອນທັບລູກເດີ. ອ້າວ ເປັນຫ່ວງຫຼານອີກ ວ່າຢ້ານນອນທັບລູກ. ລູກກໍເປັນຫ່ວງ. ແພງບໍ່ເຈົ້າ? ຄືຊິແພງນະ ຫຼານສາວຄົນດຽວເນາະ. ແພງລູກເທົ່າຕາ ແພງຫຼານເທົ່າປ້າ. ບໍ່ແມ່ນຫຼານສາວຄົນແລກບໍ່ນີ້? ໂອ້ ຫຼານສາວຄົນແລກ ຍັງຫຼານສາວ ຄົນແລກ ຫຼາຍຄົນແລ້ວ. ຫຼາຍຄົນ. ແມ່ນບໍ່? ເອີ ນີ້ກໍໄດ້ຫຼານສາວ ຈະເປັນຊິໄດ້ຫຼານ ຂ້ອຍລະວ່າລາວໄດ້ແຕ່ຫຼານຊາຍ. ບໍ່ ຊິໄດ້ຫຼານເຂີຍແລ້ວກໍມີ. ແມ່ນໃຊ່ບໍ່? ລູກຜູ້ກົບເດ້ ລູກໃພ້ກົບ ແມ່ນແຫຼະ. ເອີ ລູກໃພ້ກົບບໍ່? ໂດຍ ມາເບິ່ງມາເນາະ ເບິ່ງເນາະ. ລຸງກໍຍັງເປັນຫ່ວງຢູ່ ໂທມາ ມັນເອົາເມຍມັນຊິເບິ່ງໄດ້ບໍ່? ອ້າວ ເຮັດໄດ້ຊັ້ນ. ເຈົ້າຊິເມືອນຳບໍ່? ຢູ່ນຳແມ່ ໂຕເຮັດໄດ້. ແມ່ພັດເຂົ້ານ້ຳເກືອໄດ້ ຊິອຸ້ມບໍ່ໄດ້. ຈັ່ງວ່າແລ້ວ. ເຈົ້າຊິເມືອນຳເລີຍບໍ່? ພໍ່ມັນເລີຍອຸ້ມ ບໍ່ໄດ້ ມັນເວົ້າວ່າ ພໍ່ນະອຸ້ມບໍ່ເປັນ. ມັນເວົ້າວ່າເພິ່ນຢາກໃຫ້ມ້ຽນກວດຄົນນ້ອຍ ເອີ ເອົາມາດູດນົມແມ່. ເພິ່ນອຸ້ມກໍຊິມີດອກ ນີ້ແຫຼະ ພໍ່ກໍມີ ແມ່ເຖົ້າກໍມີ ລາວອຸ້ມເປັນຢູ່ລະຫວາ ແມ່ເຖົ້າ ແມ່ເຖົ້າ ພໍ່ມັນກໍເປັນຢູ່ ບໍ່ເປັນຫຍັງອີກລູກຈັກຄົນ ຄືຍັງບໍ່ໄດ້ໃສ່ເສື້ອຜ້າໃຫ້ຢູ່ ບໍ່ໄດ້ມີເສື້ອ ບໍ່ໄດ້ມີບໍ? ໂອ້ຍ ເຈົ້າກໍໄປຊື້ໃຫ້ໂລດຊະ ໄປຊື້ມາໃຫ້ໂລດ ໄປຊື້ຢູ່ນີ້ເດີ ເຮົາຖາມແລ້ວກີ້ນີ້ ຊື້ເອົາເສື້ອກັບວອມກັບ ແມ່ນໆ ຖົງມື ມັນຂູດໜາວນັ້ນ ຖົງມື ມັນຊິມີເປັນຊຸດ ມີໝວກມີຫຍັງ ປ້າມັນເບິ່ງຢູ່ກີ້ນີ້ ບໍ່ມີເສື້ອ ມີແຕ່ຖົງມືຖົງຕີນກັບໝວກ 50 ພັນ ຖາມຢູ່ກີ້ນີ້ ແພງແລ້ວຈ້ະ ເຂົ້າຕະຫຼາດພຸ້ນເດີ ແພງແລ້ວ ຕະຫຼາດພຸ້ນເດີ ມັນແພງໂພດແລ້ວ ບໍ່ ຊຸດລະ 50 ຈັກວ່າແມ່ນ ເສື້ອແບບມັນນະ ແບບຖືກໆນີ້ກໍມີ ບໍ່ໄດ້ແມ່ນເສື້ອເດ້ ມີແຕ່ຖົງມືກັບໝວກ ຊື່ຖົງມືຖົງຕີນຊື່ ບໍ່ຫາເສື້ອມາໃສ່ຫັ້ນ ໃສ່ເສື້ອມັນມັກເຜີຍເອິກມັນ ອັນນີ້ເສື້ອຜ້າຍັງບໍ່ໄດ້ໃສ່ເລີຍ ມີແຕ່ຜ້າອ້ອມມາແລ້ວແມ່ຫໍ່ມັນ ຜ້າອ້ອມ ຜ້າອ້ອມນີ້ເຂົາກໍຊື້ມື້ຄອດນີ້ບໍ່ ຫຼືວ່າຕຽມໄວ້ແລ້ວ? ມື້ຄອດຫັ້ນແຫຼ້ວ ຈັ່ງວ່າແມ່ຊິເວົ້າ ພັງເວົ້າ ໃຫ້ພໍ່ໂທເອົາເງິນນຳນ້ອງຢືມ ໝົດເຂົາກໍເອົາມາໃຫ້. ໂອ້ ບໍ່ໄດ້ຕຽມຫຍັງໄວ້ເລີຍ. ອາ ຊິຕຽມຫຍັງເນາະ ບໍ່ມີ. ປ້າ ເຖົ້າດອງວ່າ ອ້າວ ເຖົ້າດອງ ໄປຊື້ແມ່ຜ້າອ້ອມ ກໍບໍ່ໄດ້ເວົ້າວ່າເຈັບທ້ອງເຈັບຫຍັງຊື່ໆ. ຫາກຮູ້ຢູ່ບໍ່ວ່າເດືອນຄອງເດືອນນີ້? ຮູ້ ໂອ້ຍ ບໍ່ຕົງກັບມື້ເວົ້າຫັ້ນນະ ໃຜກໍ ວ່າຍັງ 10 ປາຍວັນພຸ້ນໃດ ມັນບໍ່ຄ່ອຍຕົງໃດກັບເຂົາໄປກວດ. ຕອນເຊົ້າມາກໍຢູ່ເຂົາໃນບ້ານນີ້ ຢູ່ໄປຖາມໝູ່ແນວ ເພິ່ນນັ້ນນັດໃຫ້ໄປສີດຢາເດ້ ດຽວໄປເພິ່ນຜູ້ສີດຢາເພິ່ນເລືອກ ມື້ນີ້ເປັນມື້ໃໝ່ເດີວ່າ. ມັນຈະໄດ້ກຽມຫຍັງນີ້? ເມື່ອຈັກໜ້ອຍເຫັນໂທຂຶ້ນມາວ່າເຈັບທ້ອງແຮງແລ້ວໄດ໋ດຽວນີ້. ໃຄຈັ່ງວ່າແມ່ໄດ້ຊື້ຜ້າຫົ່ມໃນຕະຫຼາດມາພຸ້ນ. ມີ ຄັນສັ່ນລະພໍແຮງເນາະ. ໂອ້ຍ ລູກເອີຍ ໃຊ້ຜ້າສູ່ກຽມແມ່ນເດີ ແມ່ບອກ ກຽມຖົງໄວ້ ເຈັບລະໄປໂລດວ່າ. ບາດນີ້ເຮົາກ່ອນມາໜຶ້ງເຂົ້າສຸກເນາະແມ່ເນາະ. ເຂົ້າແມ່ຊ່ວຍເຂົ້າ ແລ້ວເພິ່ນກະຂຶ້ນມາແລ້ວ ຊິແຕ່ງເຂົ້າໃຫ້ຜົວໄປງານ. ເຈັບທ້ອງບາດ. ຈັກແມ່ນຫຍັງ. ໄຄຢູ່ ໄດ້ງ່າຍ ແບບໄດ້ບໍ່ຍາກ. ງ່າຍຢູ່ ຄຳວ່າມັນບໍ່ເປັນແນວນີ້ ມັນກະຊິບໍ່ນັ້ນດອກ. ແຂງແຮງ ກະຊິບໍ່ຍາກເນາະ. ອັນນີ້ພັດເລືອດເນາະ. ກີ້ ມັນເປັນເລືອດມັນຊື່ ແມ່ຄິດວ່າປະ ແມ່ຜ່າຕັດແລ້ວ ຕຸກນີ້ ຄິດວ່າມັນນ້ອຍອີ່ຫຼີ. ເລືອດມີແຕ່ 13 ເປີເຊັນນີ້ໄດ້. 13 ເປີເຊັນ ແພດເພິ່ນບອກຢູ່ບໍ່ວ່າ ຖ້າຫຼາຍນັ້ນເທົ່າໃດ ແບບວ່າສົມບູນຫັ້ນນະ ແບບເລືອດແບບ ປົກກະຕິ ປົກກະຕິ. ປົກກະຕິຄົນເຮົາເລືອດຈັກເປີເຊັນ? ເລືອດຈັກເປີເຊັນແບບນີ້ນະ ເຮົາກໍບໍ່ຮູ້ຄືກັນເນາະ. ຫາກໄດ້ຍິນວ່າບອດເວົ້າເຊົ້ານີ້ວ່າ ຄືຊິແມ່ນປະມານເວົ້າລາວເວົ້ານີ້ແຫຼະ ເພາະມັນຈັ່ງວ່າ ລາວຈັ່ງເວົ້າວ່າເມືອບຳລຸງເອົາກໍໄດ້ນະ. ລາວເວົ້າວ່າ ນ້ອງຕຸກໄປແຕ່ແລກແຫຼະ 10 ເປີເຊັນ ເຂົ້າຖົງໜຶ່ງນີ້ມັນໄດ້ 15 ບາດນີ້ມັນຊິເຂົ້າອີກແລ້ວ ມັນຊິໄດ້ເທົ່າໃດ ມັນຊິໄດ້ບໍ່ຮອດ 20 ຖ້າຮອດ 20 ແລ້ວໄດ້. 20 ແລ້ວໄດ້ເມືອ. ຖົງໜຶ່ງນະໄດ້ 15 ເປີເຊັນ ວ່າສອງຖົງມັນກໍ 30 ເລີຍ ເນາະ. ໄວ ອັນນີ້ສາມຖົງ ສາມຖົງເລີຍເດ້. ສາມພຸ້ນເດ້. ສາມຖົງ. ທັງເບິດເຂົ້າເລືອດສາມຖົງເນາະ. ສາມຖົງ ຖົງທີສີ່ນະເບິ່ງກ່ອນ. ຍັງໃສ່ສາມບໍ່ຕຸກ ຫຼືໃສ່ສີ່ດຽວ? ສາມ ສາມ. ຄັນວ່າຍັງບໍ່ໄດ້ແລ້ວເພິ່ນຊິໃສ່ເພີ່ມອີກ ເຮົາວ່າບໍ່? ກວດເບິ່ງອີກ ກວດເບິ່ງຄັນຍັງອັນນັ້ນບໍ່ໄດ້ ຕື່ມອີກຖົງໜຶ່ງ. ອັນນີ້ ເຄີຍສະໝັກຢູ່ ເອົາສະໝັກເລີຍ. ເບິ່ງແດ່ ມັນເຂົ້ານ້ຳມັນກໍກິນປົກກະຕິ. ກິນເຂົ້າແຊບເບິ່ງ. ມັນຢາກ ເຮັດໃຫ້ມັນຢາກ. ຈະໄດ້ລູກມານີ້ຖ່າຍເບົາແລ້ວບັດນີ້. ອັນນີ້ນີ້ແຫຼະ ບໍ່ຖ່າຍ ຍັງບໍ່ຖ່າຍ ຍັງ ອອກໄປຫາຖ່າຍເບົາຄູ່ມື້ແລ້ວ. ຄັນຍັງບໍ່ຖ່າຍ ເຂົາບໍ່ໃຫ້ເມືອໃດ ແພດໝໍນະ. ຖ່າຍແລ້ວບໍ່? ຖ່າຍແລ້ວ ທັງຖ່າຍ ໜັກມັນ ຊົງ ກໍຖ່າຍເບົານີ້ແຫຼະ. ຖ່າຍໜັກຄັນຍັງ. ໂອ້ ໄດ້ແຍ່ເອົາບໍ່? ມັນແຍ່ຊົງ. ບໍ່ ບໍ່ຮູ້ ບໍ່ຮູ້. ຜົວໄປຖິ້ມຕັ້ງທະລີ ເບິດຄືນກໍໄປຖິ້ມທີ່ຍ່ຽວ ລາວກິນນ້ຳເປັນແພັກ. ໂອ້ ອັນເດ ມັນໄດ້ຮູ້ຫຍັງນະ ເບິ່ງກ່ອນ ບໍ່ຮູ້ ຖ່າຍເບົາ. ບໍ່ຮູ້ແລ້ວກໍເຂົາແຍ່ອັນເດ ຈັກມັນອອກ ມັນແຍ່ ຈັກມັນອອກຫຼືບໍ່ອອກ ບໍ່ຈັກແລ້ວບາດ. ບໍ່ຈັກກວດເລີຍ. ຄືໄດ້ 2 ໂມງຄືນນີ້ໄດ້ນອນ. ຄືໄດ້ແຍ່ເນາະ ບໍ່ໄດ້ຜ່າຕັດ ຄືໄດ້ແຍ່. ແຕ່ເຂົາຊິວ່າແບບວ່າ ແຕ່ເກົ່າກໍຄືວ່າພວກອັນຜ່າຕັດແລ້ວວ່າໃສ່ອັນ ບໍ່ ຢ້ານວ່າເຂົາວ່າມັນຍ່າງໄປຍາກຫັ້ນນະ ລາວບໍ່ໄດ້ວ່າຫຍັງ. ເພິ່ນບໍ່ໃຫ້ຍ່າງ ເພິ່ນບໍ່ໃຫ້ຍ່າງ ເພິ່ນໄດ້ຢ້ານມັນເຄືອງ. ຢ້ານມັນເຄືອງ. ເພິ່ນຊິໄດ້ເອົາເຂົ້າແຍ່ຊົງ ເພິ່ນຊິໃຫ້ມັນປ່ອຍນຳຫັ້ນເບົາ ເຈົ້າ. ກໍແມ່ນຊະ. ບາດມັນຊິກວ້າງ.